ອັນນີ້ກໍຈະເປັນອີກໜຶ່ງ EP ເນາະ ສຳລັບ DK ນຳໂນ 1 ເນາະ. ອັນນີ້ເປັນສຳລັບແທ່ງທຽນເນາະ ສາຍອາຊີບເນາະ. ໃຜທີ່ວ່າຄິດວ່າ ໂອ້ ຂ້ອຍບໍ່ຢາກເປັນນັກເທຣດມືອາຊີບ ກໍປັດຜ່ານໄດ້ເລີຍເນາະ. ໂຕນີ້ເນາະ ຫົວຂໍ້ໂຕນີ້ຈະເປັນ Reversal Pattern ເນາະ ສຳລັບສາຍອາຊີບນັ້ນເອງເນາະທຸກຄົນເນາະ. ສະນັ້ນເນາະ ນຳຊິໃຫ້ຫົວຂໍ້ນິຍາມຄ່າວໆເນາະ ໂຕນີ້ເນາະ ຈະເປັນ Morning Star ເນາະ Evening Star ເນາະ ໂຕນີ້ຈະເປັນໂຕນີ້ເນາະທຸກຄົນເນາະ. ນຳຊິອ່ານນິຍາມໃຫ້ຟັງຄ່າວໆເນາະ ຮູບແບບທີ່ປະກອບດ້ວຍສາມແທ່ງທຽນຕໍ່ເນື່ອງກັນເນາະ. ໃຜທີ່ຢາກເຂົ້າໃຈລາຍລະອຽດແມ່ນສາມາດເອົາໄປເສີດໃນ Google ໄດ້ເດີເນາະ. ອາດຈະເປັນຕົວຢ່າງເນາະ ອາດຈະເປັນສາມແທ່ງທຽນຂຽວແບບນີ້ເນາະ ຫຼືວ່າສາມແທ່ງທຽນແດງແບບນີ້ເນາະ ບອກກັບທິດ ເອີ້ນວ່າບອກເປັນກັບທິດແຮງເນາະ ຫຼືເອີ້ນວ່າເປັນການກັບທິດ ຫຼືວ່າຕົວຢ່າງວ່າສາມທຽນຂຽວເນາະ ອາດຈະຕໍ່ໄປອາດຈະລົງແດງບໍ ແບບນີ້ຫຍັງເປັນຕົ້ນເນາະ ສາມແທ່ງທຽນແດງອາດຈະຂຶ້ນຂຽວເນາະ. Morning Star ນະ ເກີດຂຶ້ນທີ່ຈຸດຕ່ຳສຸດຂອງແນວໂນ້ມຂາລົງເນາະ ອີ່ຫຍັງຕ່າງໆເນາະ ແລະ ບົ່ງບອກເຖິງການປ່ຽນແປງແນວໂນ້ມຂາຂຶ້ນ. ສ່ວນ Evening ເນາະ Evening Star ເກີດຂຶ້ນທີ່ຈຸດສູງສຸດຂອງແນວໂນ້ມຂາຂຶ້ນ ແລະ ບົ່ງບອກເຖິງການປ່ຽນແປງແນວໂນ້ມຂາລົງເນາະ. ໂຕນີ້ສຳຄັນເລີຍເນາະ ຖ້າວ່າໃຜເປັນສາຍເທຣນເນາະ ກໍແຮງຈຳເປັນເນາະ ແຮງຈຳເປັນຕ້ອງໄດ້ໃຊ້ເນາະ. ແຕ່ສຳລັບສາຍໄລຍະສັ້ນກໍເອີ້ນວ່າກໍໃຊ້ເລື້ອຍໆນະທຸກຄົນເນາະ ໂຕນີ້ເນາະ. ຕໍ່ມາຈະເປັນໃນສ່ວນຂອງ ຕໍ່ມາຈະເປັນຫຍັງ Punching Line ເນາະ ບໍ່ຮູ້ວ່ານຳອ່ານພາສາອັງກິດຖືກຕ້ອງບໍ່ເນາະ ແລ້ວກໍ Dark Cloud Cover ເນາະ. ໂຕນີ້ຈະເປັນແທ່ງຂຽວແດງເນາະ ຈຸ່ມຕົວກັນເນາະ ແລ້ວກໍຈະເປັນໂຕນີ້ Punching Line ເນາະ ເປັນຮູບແບບທີ່ທິດຂາຂຶ້ນເນາະ ໃນແນວໂນ້ມຂາລົງເນາະ ໂດຍແທ່ງທຽນຈະເປີດຕ່ຳກວ່າຈຸດສູງສຸດຂອງແທ່ງທຽນແດງກ່ອນໜ້າເນາະ ແລະ ປິດສູງກວ່າຈຸດກາງຂອງແທ່ງແດງເນາະ. ສ່ວນ Dark Cloud Cover ແມ່ນກົງກັນຂ້າມເລີຍເນາະ. ໂຕນີ້ກໍໃຜຢາກລົງລາຍລະອຽດ ຢາກຮູ້ລາຍລະອຽດກໍຄອມເມັນກັນເຂົ້າມາເບິ່ງເນາະ ຫຼືວ່າເອົາໄປເສີດຕໍ່ເນາະ ເອົາໄປທຳຄວາມຮູ້ຈັກຕໍ່ໃນ Google ກໍໄດ້ເນາະ ຫຼືວ່າໃນ ChatGPT ກໍໄດ້ເນາະທຸກຄົນເນາະ. ຕໍ່ມາຈະເປັນໃນສ່ວນຂອງໂຕນີ້ກໍຈະເປັນ Continuation ເນາະ Pattern ສຳລັບສາຍອາຊີບເນາະ ໂຕນີ້ກໍສຳຄັນຄືກັນທຸກຄົນເນາະ. ໂຕນີ້ຈະເປັນໃນສ່ວນຂອງຕົວທີໜຶ່ງເນາະ ຕົວນີ້ເນາະ ຈະເປັນຮູບແບບການຢືນຢັນແນວໂນ້ມທີ່ມີການພັກຕົວຊົ່ວຄາວເນາະ. Rising Three ເນາະ Falling Three Method ເນາະ ໂຕນີ້ເນາະ. ຕໍ່ມາຈະເປັນການສືບຕໍ່ແນວໂນ້ມເນາະ ຈາກສາມແທ່ງທຽນຕໍ່ເນື່ອງກັນເນາະ ໂຕນີ້ຈະເປັນ Three White Shoulder ເນາະ Shoulder ເນາະ ໂຕນີ້ນະ Three Black Crow ເນາະ ໂຕນີ້ເນາະ. ແລ້ວຕໍ່ມາຈະເປັນໃນສ່ວນຂອງຄວາມສຳຄັນຂອງ Continuation ເນາະ Pattern ໂຕນີ້ເນາະ ຊ່ວຍຢືນຢັນແນວໂນ້ມປັດຈຸບັນເນາະ. ໂຕນີ້ໃຜຢາກຈະສຶກສາລົງເລິກເນາະ ກໍສາມາດເອົາໄປສຶກສາຕໍ່ຍອດເນາະ ແລ້ວກະທຳການທຳຄວາມເຂົ້າໃຈໄດ້ເນາະທຸກຄົນເນາະ ໂຕນີ້ເນາະ. ໂຕນີ້ຈະເປັນສຳລັບສາຍອາຊີບເນາະ ຖ້າເຮົາຄິດວ່າ ໂອເຄ ເຮົາບໍ່ໄດ້ແມ່ນສາຍອາຊີບ ກໍບໍ່ຈຳເປັນຕ້ອງຮຽນກໍໄດ້ເນາະ. ຖ້າວ່າ ໂອເຄ ເຮົາຢາກສຶກສາລົງເລິກເປັນສາຍອາຊີບ ເປັນມືອາຊີບ ກໍສາມາດຮຽນໄດ້ເນາະທຸກຄົນເນາະ. ໂຕນີ້ເນາະ ວິທີໃຊ້ Candle ເນາະ ໃນການເທຣດເນາະ ໜຶ່ງ ຈະໃຊ້ຄູ່ກັບ Volume ເນາະ. ຫຼາຍຄົນອາດຈະເຫັນເນາະ ມາຮອດວັນນີ້ຫຼາຍຄົນອາດຈະເຫັນແລ້ວແຫຼະວ່າ ໂອ້ ອາຈານເປັນຫຍັງອາຈານເຖິງໃຊ້ກັບເທັກນິກ Volume ໄດ້ແມ່ນຍຳທີ່ສຸດ ເພາະອາຈານມີພື້ນຖານ ແລະ ກໍມີຄວາມຮູ້ກ່ຽວກັບ Candle ເນາະທຸກຄົນເນາະ ໂຕນີ້ເນາະ. ຢ່າງຕໍ່ມາຈະເປັນໃນສ່ວນຂອງການເຂົ້າອໍເດີເນາະ ໃຊ້ຄູ່ກັບການເຂົ້າອໍເດີຈາກ Pattern ເນາະ ໂຕນີ້ອາດຈະເປັນຂຶ້ນ Hammer ບວກ Volume ເນາະ ລົງກະ Shooting Star ບວກ Volume ເພີ່ມການເຂົ້າອໍເດີທີ່ຄວນອີງໃສ່ຮູບແບບຂອງ Candle ທີ່ຊັດເຈນ ອີ່ຫຍັງແບບນີ້ເນາະ. ແລະ ມີການຢືນຢັນຈາກ Volume ຕົວຢ່າງ ຖ້າເຫັນ Hammer ເນາະ ໃນແນວໂນ້ມຂາຂຶ້ນພ້ອມກັບ Volume ສູງເນາະ ອາດຈະເປັນໂອກາດທີ່ດີໃນການເຂົ້າຊື້ເນາະ. ຫຼາຍຄົນຖາມນຳວ່າ ຖ້າແທ່ງທຽນ Volume ສູງໆ ຍາວໆ ນີ້ນະ ສອນແດ່ ເຂົ້າອໍເດີຈັ່ງໃດນະ ນີ້ເນາະ ອັນນີ້ມີຄຳຕອບເນາະ. ອັນນີ້ກໍມີຄຳຕອບເນາະທຸກຄົນເນາະ. ຕໍ່ມາເນາະ ກໍຈະເປັນໃນສ່ວນຂອງການກຳນົດເນາະ stop loss ເນາະ ຄືເຮົາເທຣດ option ກໍອາດຈະບໍ່ໄດ້ຕັ້ງລະບົບກຳນົດ ແຕ່ວ່າເຮົາຮູ້ໂຕຂອງເຮົາເອງນະ ຕ້ອງຕັ້ງ stop loss ດ້ວຍໂຕຂອງເຮົາເອງເນາະ. ງົບ 10 ຫຼຽນ ເທຣດລົບປະມານ 30-40% ຫຼືວ່າ 50% ກໍຄວນຈະຢຸດ ອີ່ຫຍັງແບບນີ້ເນາະ. ອັນນີ້ເນາະ ອັນນີ້ກະໃຜຢາກລົງເລິກກະສາມາດທີ່ຈະຕໍ່ຍອດເຂົ້າໄປໄດ້ນະທຸກຄົນເນາະ ແລະ ມັນຍັງມີຫຼາກຫຼາຍກວ່ານີ້ເນາະ ໃນການເຂົ້າອໍເດີທີ່ວ່າຕອບໂຈດກວ່ານີ້ເນາະທຸກຄົນເນາະ. ສຳລັບຄລິບນີ້ເນາະ ກະໃຜຢາກລອງສຶກສາກະສາມາດເອົາໄປສຶກສາເບິ່ງໄດ້ເນາະ. ຕົວນີ້ເນາະ ທຸກໆການລົງທຶນມີຄວາມສ່ຽງເນາະ ການເທຣດ ຫຼືການລົງທຶນກໍມີຄວາມສ່ຽງເຊັ່ນດຽວກັນເນາະ. ໃຜທີ່ຢາກຈະລົງທຶນ ຫຼືວ່າສຶກສາເນາະ ແມ່ນໃຫ້ສຶກສາໃຫ້ດີເນາະ ແລ້ວກໍໃຜທີ່ຢາກຈະຮຽນຮູ້ຕົວໃດເນາະ ລົງເລິກຕົວໃດກໍສາມາດພິມກັນເຂົ້າມາໄດ້ເນາະ ໃນຄອມເມັນເນາະທຸກຄົນເນາະ ດຽວນຳຈະສອນລົງໃຫ້ເນາະ. ສຳລັບ EP ນີ້ນະ ເອົາໄວ້ເທົ່ານີ້ເນາະ ແລ້ວພົບກັນໃນ EP ຕໍ່ໄປເດີເນາະ.